ສະພາແຫ່ງຊາດ. ເຮົາຈະເລີ່ມມີພິທີແຫ່ຈູງ ຈາກຄະນະຮັບຜິດຊອບຂອງພວກ ຕໍ່ການສູນເສຍຄັ້ງຍິ່ງໃຫຍ່ ແລະ ຈາກໄປຂອງການນຳຂັ້ນສູງພັກລັດ ຢ່າງບໍ່ມີວັນຫວນກັບຄືນມາ. ສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດ, ນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວ ໄດ້ເຖິງແກ່ມໍລະນະກຳໃນເວລາ 10 ໂມງ 30 ຂອງວັນທີ 2 ເມສາ 2025 ດ້ວຍໂລກຊະລາ, ລວມອາຍຸໄດ້ 102 ປີ. ສະຫາຍ ພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກເຮົາ. ທ່ານເປັນຜູ້ນຳໜ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການ ໃນເວລາແຫ່ງຄວາມໂສກເສົ້າເສຍໃຈ ແລະ ຄວາມອາໄລອາວອນຢ່າງສຸດຊຶ້ງນີ້, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ, ພະນັກງານ, ສະມາຊິກພັກ ແລະ ທົ່ວປວງຊົນລາວທັງຊາດ ຈົ່ງຫັນຄວາມເສົ້າສະຫຼົດໃຈ ແລະ ຄວາມອາໄລອາວອນຮັກຕໍ່ສະຫາຍພົນເອກ ຄຳໄຕ ສີພັນດອນ ໃຫ້ກາຍເປັນການກະທຳຕົວຈິງ, ສາມັກຄີກັນເປັນປຶກແຜ່ນແໜ້ນໜາ ອ້ອມຂ້າງຄະນະບໍລິຫານງານສູນກາງພັກ, ເສີມຂະຫຍາຍມູນເຊື້ອອັນສະຫງ່າອົງອາດແໜ້ນໜາ ອ້ອມຂ້າງຄະນະບໍລິຫານງານສູນກາງພັກ, ເສີມຂະຫຍາຍມູນເຊື້ອອັນສະຫງ່າອົງອາດຂອງຊາດ ແລະ ຂອງພັກ, ເດັດດ່ຽວໜຽວແໜ້ນ ຜັນຂະຫຍາຍແນວທາງປ່ຽນແປງໃໝ່ຂອງພັກສູ່ລວງເລິກ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນລາວ ກ້າວຂຶ້ນຕາມຈຸດໝາຍສັງຄົມນິຍົມ. ພາບທີ່ທຸກທ່ານເຫັນໃນປັດຈຸບັນນີ້ ຄືຂະບວນນຳໜ້າພິທີເຄື່ອນສົບເຂົ້າສູ່ຫໍພະເມມ, ນຳໜ້າໂດຍຄະນະພະເຖລານຸເຖລະ, ເຊິ່ງມີພະສົງຈຳນວນຫຼາຍ ປະດັບພວງມາລາ ແລະ ທຸງຊາດ, ຕາມດ້ວຍຫີບສົບທີ່ບັນຈຸຮ່າງຂອງສະຫາຍພົນເອກ ຄຳໄຕ ສີພັນດອນ, ຊຶ່ງຖືກຫໍ່ຫຸ້ມດ້ວຍທຸງຊາດລາວ, ສະທ້ອນເຖິງກຽດຕິຍົດ ແລະ ຄວາມເສຍສະຫຼະທີ່ທ່ານໄດ້ອຸທິດຕະຫຼອດຊີວິດເພື່ອຊາດ ແລະ ເພື່ອປະຊາຊົນ. ການໃຊ້ທຸງຊາດປົກຫຸ້ມຫີບສົບຂອງການນຳຂັ້ນສູງພັກລັດ ໃນເວລາເຄື່ອນຍ້າຍຫີບສົບ ແມ່ນເພື່ອສະແດງເຖິງຄວາມເຄົາລົບ ແລະ ໃຫ້ກຽດສູງສຸດຕໍ່ການສູນເສຍຄັ້ງຍິ່ງໃຫຍ່. ເຂົ້າສູ່ສະຖານປະກອບພິທີຊາປະນະກິດສົບ. ລູກຫຼານຊາວທ່ານໂຕນໄປເດ້ ພະສົງຈຳນວນ 134 ຮູບ. ນີ້ແມ່ນຂະບວນກອງກຽດຕິຍົດ ນຳໜ້າດ້ວຍລົດຫຼວງ. ສະຫາຍພົນເອກ ຄຳໄຕ ສີພັນດອນ 1955 ເປັນປະທານຄະນະກຳມະການເຂດ ຮັບຜິດຊອບການທະຫານເຂດກາງ. ປີ 1953 ໄດ້ເຂົ້າເປັນສະມາຊິກພັກຄອມມູນິດອິນໂດຈີນ. ປີ ດ້ວຍຫຼຽນໄຊ, ຫຼຽນກາປະເພດຕ່າງໆ ເຊັ່ນ ຫຼຽນຄຳແຫ່ງຊາດຈຳນວນສອງຫຼຽນ, ຫຼຽນໄຊພິລາດອາດຫານ ສະແດງຄວາມອາໄລອາວອນ, ສະແດງຄວາມອາໄລຮັກຢ່າງສຸດຊຶ້ງຕໍ່ກັບການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ທ່ານຜູ້ຊົມທີ່ເຄົາລົບ, ການໃຊ້ທຸງຊາດປົກຫຸ້ມຫີບສົບຂອງການນຳຂັ້ນສູງພັກລັດ ໃນເວລາເຄື່ອນຍ້າຍຫີບສົບ ແມ່ນເພື່ອສະແດງຄວາມເຄົາລົບ ແລະ ໃຫ້ກຽດສູງສຸດຕໍ່ການສູນເສຍຄັ້ງຍິ່ງໃຫຍ່ ແລະ ການຈາກໄປຂອງການນຳຂັ້ນສູງພັກລັດ ຢ່າງບໍ່ມີວັນຫວນຄືນກັບມາ. ຫຼັງຈ ຈາກທີ່ກອງກຽດຕິຍົດນຳຫີບສົບເຂົ້າໄປຍັງຫໍພະເມມ, ຈະໄດ້ຍ່າງອ້ອມຫໍພະເມມສາມຮອບ, ແລ້ວນຳຫີບສົບຂຶ້ນຕັ້ງຢູ່ເທິງຫໍພະເມມ. ກອງກຽດຕິຍົດຈະໄດ້ເອົາທຸງຊາດອອກຈາກຫີບສົບ ແລະ ຈະໄດ້ຮຽນເຊີນທ່ານນາງ ວຽງທອງ ສີພັນດອນ ຕາງໜ້າຄອບຄົວປະທານ ຄຳໄຕ ສີພັນດອນ ຮັບທຸງຊາດ. ບັດນີ້ ຫີບສົບ ຫຼືວ່າຫີບສະລີລະຮ່າງກາຍຂອງສະຫາຍພົນເອກ ຄຳໄຕ ສີພັນດອນ ໄດ້ຖືກຫຸ້ມດ້ວຍທຸງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທຸງຜືນນີ້ປຽບດັ່ງສັນຍະລັກສູງສຸດແຫ່ງກຽດຕິຍົດ ທີ່ຊາດບ້ານເມືອງໄດ້ມອບໃຫ້ແກ່ຜູ້ນຳ ຜູ້ທີ່ເສຍສະຫຼະ ແລະ ອຸທິດຕົນຢ່າງຍິ່ງໃຫຍ່ຕະຫຼອດຊີວິດ. ສີແດງເທິງຜືນທຸງຄືເລືອດ, ປຽບສະເໝືອນອ້ອມກອດຂອງແຜ່ນດິນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໂອບອຸ້ມທ່ານເທິງຜືນແຜ່ນດິນນີ້ດ້ວຍຄວາມເຄົາລົບຮັກຢ່າງສຸດຊຶ້ງ ຕໍ່ກັບການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ໃນງານນີ້ ທ່ານຜູ້ຊົມທີ່ເຄົາລົບ, ຕອນນີ້ກອງກຽດຕິຍົດໄດ້ນຳຫີບສົບອ້ອມຫໍພະເມມສາມຮອບ, ແລ້ວຈະນຳຫີບສົບຂຶ້ນຕັ້ງຢູ່ເທິງຫໍພະເມມ. ງານຊາປະນະກິດສົບຢ່າງສົມກຽດຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ທຸກທ່ານໄດ້ຮັບຊົມຢູ່ໃນຂະນະນີ້. ເມື່ອຫີບສະລີລະຮ່າງກາຍຖືກວາງລົງຢ່າງສະຫງ່າງາມ ນະແທ່ງຫໍພະເມມ, ຂະບວນທັງໝົດກໍຈະສະຫງົບນິ່ງ ແລະ ພ້ອມໃຈກັນ ເພື່ອກະກຽມເຂົ້າສູ່ພິທີສະດຸດີຄຸນງາມຄວາມດີ ແລະ ອຳລາຢ່າງເປັນທາງການໃນອີກບໍ່ດົນ. ສະນັ້ນ ທຸກສາຍຕາ, ທຸກດວງໃຈໃນເວລານີ້ ລ້ວນແຕ່ປ່ຽມໄປດ້ວຍຄວາມອາໄລຮັກຈາກທົ່ວທຸກສາລະທິດຂອງແຜ່ນດິນລາວ ເພື່ອໄວ້ອາໄລເປັນຄັ້ງສຸດທ້າຍຕໍ່ກັບການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດ